ບໍ່ຮອດ ບໍ່ຮອດ ໄປບໍ່ໄດ້ແລ້ວ. ໂດຍ. ໄປບໍ່ໄດ້ນະບໍ່? ໂອ້ ໂອ້ ໄປບໍ່ໄດ້ແລ້ວເນາະ. ຮຽບຮ້ອຍແລ້ວ. ບໍ່ໄດ້ແລ້ວລາວວ່າ. ໂອ້ ຕາຍ ຕາຍ ຊາຍແດນຂ້າມບໍ່ໄດ້ເລີຍທາງພຸ້ນ. ໝ່ອງຂົວຂາດຫັ້ນແຫຼະ ຕາມ ແມ່ນ ໝ່ອງຂົວຂາດນະ. ໝ່ອງໃກ້ເຮືອນເຮົາຫັ້ນເດ້. ໂດຍ ອ້າຍລາວກໍຄົນຫວຽດແລ້ວ ລາວຊິມາຊາຍແດນບໍ່ລາວ. ເບິ່ງແດ່ພີ່ນ້ອງ ມັນຖ້ວມເບິດແລ້ວພີ່ນ້ອງ. ຮຽບຮ້ອຍ. ອໍ ຮຽບຮ້ອຍເນາະ. ອັນນີ້ຍັງສ່ຳໜຶ່ງເດ້ນີ້ ໝ່ອງອັນທີ່ວ່າສະພານມັນຂາດໃກ້ເຮືອນນັ້ນນະ ຍັງໜັກ. ໂດຍ. ທາງໝໍຍາວຢາກລົງເບິ່ງຢູ່ພີ່ນ້ອງເອີຍ ແຕ່ເບິ່ງບໍ່ໄດ້ດຽວນີ້. ໂອ້ ອັນນີ້ທາງເດີພີ່ນ້ອງເດີ ທາງອັນນີ້. ນີ້. ເອົາ ນີ້. ໂອ້ຍ ຊິ ຫຼົບເດີ ຫຼົບເດີ ຜູ້ຢູ່ທາງໜ້ານັ້ນ. ໂອ້ໂຫ ພີ່ນ້ອງເອີຍ ໃຫ້ເອົາອອກອີ່ຫຍັງນະ ມັນ ມັນປຽກນ້ອງ ປຽກນະ ປຽກ ມັນຊິຊັດກັນ ປຽກ. ໂອ້ຍ ເບິ່ງໃຫ້ພີ່ນ້ອງເບິ່ງເຫັນເຕັມຕາແດ່ຈັກບາດ. ນ້ຳຖ້ວມຕອງຊາມ. ນ້ຳຖ້ວມ. ຮະ ຮຽບຮ້ອຍເລີຍນີ້. ຮຽບຮ້ອຍເນາະ. ໂອ້ ທາງນີ້ ນ້ຳຖ້ວມໂຮງແຮມພີ່ນ້ອງເອີຍ. ອ້າງ ມຸງໃຈແທ້ນີ້ເຮີ້ຍ ຢູ່ເທິງນະ. ລົງເບິ່ງປາມແລ້ວນະ. ໂອ້ ເຂົາບໍ່ໄດ້ຫຍັງເດ້ນະ. ໄດ ອໍ ລາວໂຕ່ງເອົາຢູ່ນີ້ນະ. ເບິ່ງກ່ອນ ເບິ່ງສະຖານະການລາວກ່ອນ. ນັ້ນນະ ໄປລຸງໄປ. ລາວຂັນເອົາປາໄດ້ນະ ນ້ຳມັນໄຫຼ. ບໍ່ໄດ້ ຂ້ອຍບໍ່ລົງເດ້ ບໍ່ລົງເດ້. ໂອ້ ບໍ່ລົງ ບໍ່ລົງໄປໄດ້ຕິ. ໂອ້ ລົດລາວ ລົດໃຫຍ່ຢຽບນ້ຳໃສ່ໄດ້. ນີ້ ໂອ້ ເພິ່ນຂຸດຄອງໄດ້ນີ້ນະ. ເພິ່ນຂຸດຄອງໃຫ້ນ້ຳໄປໄດ້ນີ້ນະ. ນັ້ນແຫຼະ ຮຽບຮ້ອຍ. ມາຫາຢູ່ເຮືອນນະຜູ້. ນີ້ ອັນນະ ແມ່ນນີ້ ນະໂຕນີ້ບໍ່ນີ້. ເຂົ້າໃຈຢູ່ ແຕ່ກ້ອງເຮົານີ້ແຫຼະ ເນາະ. ຊິໄຫວບໍ່? ເບິ່ງນີ້ ນະໂຕນີ້ ເບິ່ງນີ້. ເບິ່ງ ເບິ່ງປາ ເຫັນບໍ່? ໂອ້ຍ ບໍ່ໄດ້ເຮີ້ຍ. ໄດ້ບໍ່ແມ່ໃຫຍ່? ໄດ້ຢູ່ບໍ່? ໄດ້ລະວ່າ. ນີ້ ບໍ່ໄດ້ລະວ່າ. ປາຫຍັງນະ? ປາຫຍັງນະ? ບໍ່ແມ່ນເລື່ອງນີ້ເດີ. ເຕະນະ. ອໍ ໂທ້ ພີ່ນ້ອງເອີຍ ເຮີ້ຍ ນີ້ ເນາະ. ອໍ ນີ້ຖົງທາງ ນ້ຳຖ້ວມຫົນທາງເດີພີ່ນ້ອງເອີຍ. ເຫັນເລີຍນີ້ ຍັງລົງ ພີ່ນ້ອງເອີຍ. ໜວດແຮງດີ. ຄ່ອຍໆ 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 ເອົາ ເຮັດ ເອົາ ເຫັນທາງເລີຍ. ປະມານກໍໄດ້ນະ. ນ້ຳຖ້ວມ ກະ ພີ່ນ້ອງເອີຍ. ມີແຕ່ມື້ອື່ນນີ້ຫາເຮືອມາໂລດພີ່ນ້ອງເອີຍ. ເຮືອບ້ານໄດ້ບໍ່? ປາ ເຂົ້າໃຈດີ. ອັນ ຟ້າຝົນຊົນລະທານ ເພິ່ນລົງໃນຕິກຕັອກ ຄັກແນ່ດີ ເມືອງເຊໂປນເດີພີ່ນ້ອງເດີ. ບໍລິສັດເປເປີ ຮຽບຮ້ອຍ. ເມືອງເຊໂປນ ຖ້ວມຮຽບຮ້ອຍ ຖ້ວມຮຽບຮ້ອຍແລ້ວ. ນ້ຳຖ້ວມ ເນາະ. ບໍ່ ຄັນມັນໃສ່ອີກມື້ແລງນີ້ເມືອບໍ່ໄດ້ຕິ. ຟ້າຝົນຊົນລະທານຕົກລົງມາຢ່າງຕໍ່ເນື່ອງ. ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເດີເນາະ. ບໍ່ຢຸດເລີຍແຫຼະ ແຕ່ມື້ຄືນນີ້ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເນາະ ພົບເຈີກັນກະນີ້ແຫຼະ. ໃສບໍ່ໄດ້ພີ່ນ້ອງ ຢູ່ໃນລົດນີ້ແຫຼະ. ໜຸ່ມ ລະວັງເລີຍ ທາງຂາດຈັກ. ລະວັງນະ. ບໍ່ ຂ້ອຍຢ້ານ ບໍ່ໄດ້ຢ້ານຫຍັງດອກ ຂ້ອຍຢ້ານແບບ ທາງມັນ ບໍ່ເຫັນທາງຫັ້ນນະ. ບໍ່ ຢ້ານທາງຂາດຂ້ອຍ. ໂອ້ ມາຢູ່ ມຶງນີ້ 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 ຫຼາຍປີກໍບໍ່ເຄີຍເຫັນປານນີ້ເນາະ. ປີແລກເດ້ນີ້ນະ. ໜັກໆໆໆ ພີ່ນ້ອງເອີຍ. ຄັນບໍ່ເຮັດລົດຈັກຄືຢູ່ໃນນັ້ນບາດນີ້ ໄປບໍ່ໄດ້ເດ້ແບບນີ້ນະ. ຖ້ວມເລີຍ ຖ້ວມເລີຍ ນີ້ເຮີ້ຍ ນີ້ເຮີ້ຍ ຖ້ວມແລ້ວ. ຢຽບໃຫ້ລົດໄຖ ເຮັດ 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 ເຮົາບໍ່ລາດອກ ມັນ ຖ້ວມອີ່ຫຼີໂລດ. ອໍ ໂທ້ ລົດຈອດເປົາ ລົດຈອດຂ້າງໜ້າເປົາ. ລົດ ເຮີ້ຍ ເຮີ້ຍ ລະວັງເລີຍ ຄ່ອຍໆເລີຍ. ລົດ ເພິ່ນຫາໄດ້ວ່າມັນ ປໍ ມັນຖ້ວມແຮງເນາະ. ຈອດແມ່ເຖົ້າ ລົດຄັນໃຫຍ່ຊ້ຳ. ເຮີ້ຍ ໄປບໍ່ໄດ້ເຮີ້ຍ. ໂອ້ຍ ບໍ່ໜ້າເຊື່ອເລີຍບາດນີ້. ອ້າວ ພີ່ນ້ອງເອີຍ ຕອນນີ້ເຊໂປນນ້ຳຖ້ວມແລ້ວເດີພີ່ນ້ອງ ໃຜຊິເດີນທາງໃກ້ທາງໄກມາກະລະມັດລະວັງເດີພີ່ນ້ອງເດີເນາະ ໃນການເດີນທາງເນາະ ໃນການເດີນທາງ. ແຕ່ພັງທາງນີ້ນະແມ່ນຮຽບຮ້ອຍແລ້ວ ພີ່ນ້ອງເອີຍ ໄປ ຖ້ວມແລ້ວເດີພີ່ນ້ອງເດີ ຖ້ວມແລ້ວເດີ ພີ່ນ້ອງເອີຍ ເນາະ ຖ້ວມແລ້ວ ຖ້ວມແລ້ວ. ສະບາຍດີເດີພີ່ນ້ອງເດີ. ດຶກຢູ່ເດ້ ທາງນີ້ຍັງຫາກ້ອງບໍ່ພໍ້ເນາະ. ເຮັດ ອາດຈະຊຸນລະມຸນວຸ່ນວາຍແດ່ ຄ່ອຍໆນະ ພີ່ນ້ອງເນາະ ເພາະວ່າມັນຢູ່ນຳກັນຫຼາຍຄົນເນາະ ຈາກທີ່ກິນເຂົ້າອີ່ມພີ່ນ້ອງເອີຍ. ປາ ວ່າຊິແວະຖ່າຍງານກໍຄືຊິບໍ່ໄດ້ຖ່າຍແຫຼະ. ມາເຊໂປນ 4-5 ປີ ມາເຫັນປີນີ້ ແມ່ນ ຕົວໜັກກໍດີ ບໍ່ເຄີຍພໍ້ເຫັນຈັກເທື່ອ. ມື້ໄດ້ ມື້ນີ້ ມື້ນີ້ແຮງໆເນາະ. ມື້ນີ້ມັນບໍ່ໄດ້ວ່າ ມັນບໍ່ໄດ້ວ່າມັນຍິໆ ມັນບໍ່ໄດ້ວ່າມັນລິນ ມັນແຈ້ງມາວ່າອຸນຫະພູມ 26 ມັນແຮງເລີຍແຫຼະພີ່ນ້ອງເອີຍ. ແມ່ນ ຕໍ່ເນື່ອງເລີຍວະ. ແມ່ນ. ອໍ ຢູ່ເຮືອນກະສັນຍານອິນເຕີເນັດກະຂາດ. ແຕ່ວ່າໄດ້ຍິນວ່າບຸນມາແລ້ວ. ມາແລ້ວບໍ່? ມາແລ້ວບໍ່? ຈັ່ງໃດຄັນມັນຊິບໍ່ໄປອີກເລີຍ. ຄັນໄຟມານີ້ກໍໄດ້ແລ້ວ. ໄຟຟ້າກໍດັບ. ລະວັງເຮືອນໄດ້ບໍ່? ຍັງບໍ່ໄດ້ດອກ. ມາບໍ່ໄດ້ເນາະ ມາບໍ່ໄດ້ເນາະ ນອນພຸ້ນເດີ. ໂອ້ ພີ່ນ້ອງເອີຍ ແຕ່ລະຄົນ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນ. ຜັດກັນແດ່ໜ້ອຍໜຶ່ງເນາະ. ອັນນ່າ ຝົນຕົກພີ່ນ້ອງເອີຍ ບໍ່ຮູ້ພາກັນເຮັດແນວໃດ. ຄືມັນບໍ່ມີໂອກາດຊິໄດ້ລົງໄປຖ່າຍຄລິບເລີຍພີ່ນ້ອງເອີຍເນາະ. ບໍ່ເວັ້ນໄລຍະເລີຍນະ. ມັນບໍ່ເວັ້ນໄລຍະເລີຍ ແບບວ່າມັນໂຈກໆຕະຫຼອດນະພີ່ນ້ອງເອີຍ ວ່າເຮົາຊິລົງໄປຖ່າຍທຳຜູ້ທີ່ເພິ່ນແບບວ່າແຕ່ລະເຂດນີ້ກໍແຮງຍັງບໍ່ໄດ້ເລີຍພີ່ນ້ອງເອີຍ ແບບວ່າ ເພິ່ນກໍບໍ່ຈັກຊິຢູ່ຈັ່ງໃດ. ຈັກເພິ່ນຊິຢູ່ແນວໃດ. ເຂົ້າເນາະ ເຮົາເອງນີ້ກໍຈັກຊິຢູ່ຈັ່ງໃດ. ເຂົ້ານ້ອງຮັ່ງໜ້ອຍດຽວໜຶ່ງກໍບໍ່ໄດ້. ເຮົາບໍ່ຫາເລາະຊື້ເຂົ້າໄວ້ກິນມາໄດ້ມື້ ຄືຢູ່ເອີຍ. ບໍ່ລົງ. ບໍ່ລົງແລ້ວຫວາ. ບໍ່ ສັ່ງເອົາຫ້ອງກັນ. ສັ່ງໃຜເອີຍ? ເຮົາເປີດປະຕູໃສ່ແລ້ວລະ. ປ້າໂທ້ ພີ່ນ້ອງເອີຍ ເກີດມານ້ຳຖ້ວມເດີພີ່ນ້ອງເອີຍ. ທີ່ຈິງບ່າວຍາວຢາກລົງລົດໂຕນີ້ພີ່ນ້ອງເອີຍ ຢາກລົງລົດ ລົງລົດໄປ ແຕ່ມັນລົງບໍ່ໄດ້ ແຕ່ມັນລົງບໍ່ໄດ້. ນ້ຳຖ້ວມເຮືອນລາວພຸ້ນນະ. ຫັ້ນນະ ໂອ້ຍ ພຸ້ນ ຮຽບຮ້ອຍນີ້ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ທີ່ຈິງຢາກລົງໄປໃຫ້ພີ່ນ້ອງເບິ່ງຄັກກວ່ານີ້ ແຕ່ວ່າມັນລົງບໍ່ໄດ້ຊື່ດຽວນີ້. ແມ່ນ. ພາບບັນຍາກາດໄປຍາວໆ ຄືມັນບໍ່ແມ່ນວ່າ ອໍ ໂທ້ ພີ່ນ້ອງ ຖ້ວມ ໂອ້ ປາຍໄມ້ພຸ້ນນະເນາະ. ໂອ້ຍ ພຸ້ນນະ ໂດດນ້ຳໄໝເຮີ້ຍ? ຮະ? ບໍ່ຕາຍ ເທີກໍບໍ່ຕາຍ. ໂອ້ ແນ່ ຝັ່ງນີ້ນີ້ກໍແນ່. ຮະ? ຕາຍບໍ່ເຮີ້ຍ? ບໍ່ຕາຍດອກ ເທີບໍ່ຕາຍ ບໍ່ຕາຍ. ຖືກໄມ້ນະ. ໄມ້ໄດ້ຊິສຽບ ຖືກໄມ້ແລ້ວຕາຍ. ໂດນແລ້ວຕາຍຕິ. ເອົາ ເຫັນວ່າໂດດນ້ຳຫ້ວຍໃຫຍ່ມັນຕາຍ. ຕອນນ້ຳໃຫຍ່ເຮົາລົງງົມເບິດແລ້ວບໍ່? ງຸ້ມຕາຍຊັ້ງ ເບິ່ງນ້ຳໄປນ້ຳມາ. ເຈົ້າໃຫ້ກໍຍັງດີ. ເຈົ້າ ໂອ້ຍ ບໍ່ໄດ້ ເຈົ້າຍອມແລ້ວແມ່. ຍອມ ຍອມ. ຢ່າໃຫ້ລາວໄດ້. ນ້ຳມາເນາະ. ແມ່ນ ຂ້ອຍເຄີຍຫຼິ້ນ. ນ້ຳມາ ຈັກນ້ຳມາແຕ່ໃສ ໂດດຕຳຕິບເລີຍ. ບໍ່ຕາຍ. ໂດດປາຍຄົວພຸ້ນ. ພາກັນກິນເຂົ້າມາແລ້ວ ບໍ່ຈັກຄວາມເຮັດພີ່ນ້ອງເອີຍ ກໍເລີຍພາກັນອັດຄລິບຢູ່ໃນລົດເລີຍ. ຖືວ່າແຈ້ງພີ່ແຈ້ງນ້ອງເນາະ. ບາງເທື່ອອາດຈະ ທີ່ແລ້ວຢ້ານພີ່ນ້ອງເພິ່ນຖ້າເບິ່ງແດ່ ຄລິບຄືບໍ່ເຫັນລົງເດ້ວ່າຊັ້ນ. ຝົນມັນຕົກເດີພີ່ນ້ອງເດີ ໄປໃສບໍ່ໄດ້ເນາະ. ພຸ້ນລະ ມືດຕຶບ. ບໍ່ຮູ້ວ່າຢູ່ຝັ່ງໄທໜັກຄືກັນບໍ່ພີ່ນ້ອງ ຫຼືວ່າແນວໃດເນາະ. ໂອ້ຍ ບໍ່ເຫັນຫຍັງ. ຮະ? ຈັກນີ້. ໂອ້ຍ ແຕ່ຊ່ຳນີ້ກໍຊ່ຳຊິລ້າງເລີຍ. ໂອ້ຍ ນີ້ກໍອອກມາແລ້ວ. ຍັງຢູ່ ເຮືອນ ມັນໄປແລ້ວ ແຕ່ນີ້ກໍຍັງຢູ່ນັ້ນແຫຼະ. ເຮົາຖູຂ້າງມັນເດ້. ໂອ້ ພີ່ນ້ອງເອີຍ ນ້ຳແຕກຈາກເນາະ. ເພື່ອນ ບໍ່ເຫັນຫຍັງຈັກດີ້. ຍັງບໍ່ໄດ້ລົງໄປເດີສ່ຽວ. ມື້ນີ້ຝົນຕົກຝົນລິນ ເນາະ ນ້ຳຖ້ວມທາງ ສ່ຽວບໍ່ໄຫວແລ້ວ ນ້ຳຖ້ວມເຊໂປນ. ລົງໄປ ເກີດມາແຕ່ທ້ອງພໍ່ທ້ອງແມ່ຍັງບໍ່ເຄີຍນ້ຳຖ້ວມເຊໂປນເທື່ອ. ລົງໄປນີ້ເຈົ້າກໍຮຽບຮ້ອຍແລ້ວແຫຼະ ບໍ່ຍາວ. ເຕີ ບໍ່ຍາວຄິດວ່າຂີ່ລົດຈັກເມືອໃດ ທຳອິດ ຖ້າວ່າບຸນບໍ່ເມືອນະ ທາງຝົນບໍ່ຕົກຫັ້ນນະ ມັນຕາຍຂ້ອຍ. ບໍ່ຮອດທຳເຮືອນນີ້ ບໍ່ຮອດເດ້ ຕາຍກ່ອນ. ເອົາ ນ້ຳມັນຖ້ວມທາງ ລົດໃຫຍ່ແລ່ນຜ່ານ. ຕາຍຢ່າງຂຽດເລີຍ. ແຖວເມືອງພີນນີ້ຖ້ວມໝົດແລ້ວຂ້ອຍວ່າ. ບໍລິສັດນີ້ໄດ້ລຸງ ທົ່ວໂລກເລີຍລຸງ. ນີ້ນະ ໄປເປີບໍ່? ແມ່ນ ທົ່ວເລີຍລຸງ. ຮຽບຮ້ອຍແລ້ວ ທົ່ວທີບເດ້ ເນາະ. ຢູ່ບ້ານເຮົາຕົກບໍ່? ຕົກ ບໍ່ໄດ້ເຫຼືອ. ງົວຂ້ອຍຕາຍຫິວຫຍ້າຢູ່. ເອົ້າ ເນາະ ຕົກພູດພໍດີຊະ. ອີ່ຫຼີເດ້ ແຕ່ກະບາກະເບາະມັນ ທີ່ວ່າແຫຼະ ມັນບໍ່ໄດ້ກິນຫຍ້າກິນຕອງເນາະ. ຂ້ອຍບອກຢູ່ ມາກ່ຽວໄປເດີ ຫຍ້າຢູ່ນາ ຂ້ອຍກໍຕັດໃຫ້. ຂ້ອຍບອກ ມາເກັບເອົາ. ຂ້ອຍຊື້ຢູ່ເດ້ ເອົາມາສົ່ງຜົວບໍ່ຢູ່. ໂອ້ຍ ຊື້ກັນພີ່ນ້ອງເອີຍ. ອັນນີ້ນີ້ເຮົາ ເປົ້າໝາຍເຮົາຊິໄປໃສນີ້ ເມືອບໍ່ນີ້? ເມືອແຫຼະ ກິນເຂົ້າອີ່ມກໍເມືອແຫຼະ. ເຮັດໃດມັນໄປໃສບໍ່ໄດ້ຊິໄດ້ນີ້ນະ. ມັນບໍ່ໄດ້ຕິ ເບິດແລ້ວ ເບິ່ງນ້ຳເຊກໍງຽບຢູ່ປາກທຸກຄົນ. ບໍ່ຕູນຢາກອອກນອກຢູ່ພີ່ນ້ອງ ແຕ່ວ່າມັນຝົນຕົກ ຢາກຖ່າຍບັນຍາກາດໃຫ້ເບິ່ງ. ເຊກ່ອນພີ່ນ້ອງ ເບິ່ງເດີ ບໍ່ ຖ້ວມໄປເລີຍນີ້ ຂຶ້ນເບິດແລ້ວນີ້. ປ້າ ມັນຖ້ວມເຮືອນເລີຍເຮີ້ຍ. ຖ້ວມເຮືອນແລ້ວນີ້ ຖ້ວມເຮືອນແລ້ວທາງນີ້. ນີ້ຮຽບຮ້ອຍ ພີ່ນ້ອງ ເບິ່ງແດ່ ຝັ່ງນີ້ ເຊັດເດ້ ເຊັດແບນລະ. ເຊັດຈັ່ງໃດບໍ່ຍາວ ມັນຢູ່ນອກ. ບໍ່ ບໍ່ໄດ້ແລ້ວ. ເອົາ ປານນ້ຳກະເພບາດນີ້. ອໍ ໂທ້ ພີ່ນ້ອງເອີຍ ມັນມົວເນາະເຮີ້ຍ ມົວແລ້ວ ມັນ ບໍ່ແຈ້ງປານໃດພີ່ນ້ອງ ເປັນນ້ຳແບນເດ້ ແບນຢູ່ຂ້າງນອກ ທາງນີ້ພີ່ນ້ອງເອີຍ ແຕ່ວ່າ ຈົນຊິຈຸຫົວເນາະ ເບິ່ງ ໄປ ໄປໂກ້ ຢ້ານໄດ້ຂ້ອຍ ເນາະ ໂອ້ ຈົນຮອດເຄິ່ງຂວງແນ່ ໂອ້ ຈົນກາຍນະ ຂວງ ໂດດນ້ຳນີ້ ໂອ້ ສະບາຍເດ້ນີ້ ຄັກເດ້ເນາະ ຄັກແມ່ ຕາຍ ບໍ່ຕາຍ ບໍ່ຕາຍ ບໍ່ຕາຍໂຕນີ້ ບໍ່ຕາຍໂຕນີ້ ໂອ້ ບໍ່ຕາຍ ເຮີ້ຍ ຊິໂດດໃຫ້ມັນລົງຮອດຈຳ ໂອ້ ເອົາຂຶ້ນຊິ ເອົາໄດ້ ເນາະ ໂອ້ ຕາຍໂຕນີ້ ບໍ່ຕາຍ ຊ່ຳນີ້ນະເວີຍ ຖຽງມາອີກແລ້ວ ບໍ່ ແຕ່ເຮົາຕ້ອງຈັບຫົວເຂົ່າລົງໂລດນະ ຮະ ຈັບຫົວເຂົ່າລົງໂລດບໍ່ຕາຍ ໂດດຢືນບໍ່ໄດ້ບໍ່? ເຈາະເຂົ່າຂຶ້ນມາເນາະ ແລ້ວກະປິ່ນຫູຫຼັງນຳເດີ ເອົາມືນີ້ຈັບຫົວເຂົ່ານະ ເອົາກະງັດຂຶ້ນແລ້ວອະ ງັດຂຶ້ນ ເອົາມືຈັບຫົວເຂົ່າຕິ ງັດຫົວເຂົ່າ ປິ່ນຫູຫຼັງ ບໍ່ໄດ້ຢູ່ນະ ເອົາມື ແຕ່ວ່າຫູຫຼັງນີ້ຕ້ອງປິດໄວ້ນຳເດ້ ຕາຍເດ້ ນ້ຳເຂົ້າບໍ່? ເຈົ້າຢ່າວ່າຕາຍດຸເດ້ ບໍ່ຍາວ ມັນຊິຕາຍອີ່ຫຼີບໍ່? ຊິຕາຍອີ່ຫຼີເດ້ ຊິບອກໃຫ້ ປາດໂທ້ ພີ່ນ້ອງເອີຍ ນີ້ແຫຼະເນາະ ເພິ່ນວ່າ 5-6 ນາທີຍັງບໍ່ໄດ້ຢຸດໄດ້ຢ່ອນເດີພີ່ນ້ອງເອີຍ ບໍ່ມີຄຳວ່າໃຫ້ຢຸດ ມັນເບິດຄືນ ຕັ້ງແຕ່ມື້ຄືນນີ້ ຂ້ອຍວ່າມີໂອກາດເນາະລຸງເນາະ ໂດຍ ໂອກາດຊິນ້ຳຖ້ວມເນາະ ເຊໂປນ ແຕ່ວ່າມັນຍັງບໍ່ຢຸດບໍ່ແດງ ຖ້ວມອີ່ຫຼີ ມີສິດແລ້ວ ເມືອງທີ່ນ້ຳຖ້ວມໄວທີ່ສຸດນີ້ຄືເມືອງເຊໂປນນີ້ແຫຼະ ແຂວງສະຫວັນນະເຂດນີ້ ຂ້ອຍວ່າມີໂອກາດຖ້ວມ ຖ້າມັນຍັງຕົກອີກມື້ອື່ນກັບມື້ນີ້ນີ້ ບໍ່ແມ່ນວ່າມັນຢູ່ພູຢູ່ຫຍັງນະ ມັນຊິບໍ່ຖ້ວມ ມັນຖ້ວມນະ ບໍ່ແມ່ນຊຸຍບໍ່ລຸງ? ບໍ່ ຊຸຍນີ້ຍັງລະບາຍນ້ຳທັນຢູ່ ເຊໂນເດ້ຊະລຸງ ຮະ? ເຊໂນເຮົາຍັງແລ່ນລົດຕິ ຕາຍເບິດທີບນີ້ຄັນນ້ຳຖ້ວມ ແມ່ນຢູ່ ເອົາແນ່ນອນ ເຊື່ອຢູ່ ຟັງນຳພີ່ກໍບໍ່ຍອມນີ້ ຊື່ເຊໂນ ແຕ່ວ່າບໍ່ມີນ້ຳ ຖ້ວມແລ້ວເຮືອນລາວນີ້ ຈັກເຊຢູ່ໃສບໍ່? ເຊບໍ່ມີນ້ຳ ເດັກຕ້ອງຮຽນເທື່ອເຄີຍຝົນນີ້ເນາະ ເນາະ ຄື ຈະລຸ້ງເຮີ້ຍ ຄືມັນບໍ່ໄດ້ລິນເລີຍພີ່ນ້ອງ ມັນແຮງ ມັນນຳລົງເລີຍ ມັນບໍ່ແມ່ນຝົນດິນ ຝົນຕົກແຮງເລີຍ ຝົນເທບໍ່ນີ້ ຝົນເທ ຝົນເທລົງມາ ໂດຍ ໂອ້ ໄປບໍ່ຢູ່ ອໍ ເຖິງໄດ້ຖ້ວມທາງເລີຍພີ່ນ້ອງ ເພິ່ນສັງເກດບໍ່? ບໍ່ເຫັນຫຍັງ ໂອ້ ເກືອບ ຄ່ອຍເດີເຮີ້ຍ ເກືອບເຂົ້າຫັ້ນເຂົາ ບໍ່ເຫັນທາງ ມັນຖ້ວມໝົດເລີຍນະ ນ້ອຍ ມາຫາປູຫາປາ ຂຶ້ນເດ້ ແຖວຢູ່ນຳພີ່ນ້ອງເອີຍ ກອງຊາຍລາວໄປເບິດລະ ນີ້ບໍ່ເຫັນເຈົ້າທາງ ເຊໂປນໜັກແລ້ວພີ່ນ້ອງເອີຍ ໜັກແລ້ວ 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 ໂອ້ຍ ແຕ່ເຊໂປນໃນເມືອງອາດສະພັງ ເມືອງອາດສະພອນແຮງໜັກເດ້ ແມ່ນ ອາດສະພອນແຮງຮຽບຮ້ອຍ ຢູ່ບ້ານໂກ້ກໍຕົກຄືກັນນະ ໂດຍ ຕົກຢູ່ແຕ່ວ່າບໍ່ໄດ້ແຮງປານນີ້ ມາໂຕ ແຮງເດ້ ໜ້າເຮືອນນັ້ນ ຢູ່ເຮືອນນະເຂົ້າບໍ່ໄດ້ໄອ້ລຸງ ເຮືອນຂ້ອຍແຮງແລ້ວໂລດ ບໍ່ວ່າແຕ່ທາງເຂົ້ານາ ແຕ່ວ່າມັນ ທາງເຂົ້າເຮືອນຂ້ອຍນະ ແຕ່ວ່າມັນຍັງບໍ່ໄດ້ຖ້ວມແບບທີ່ຊື່ ຖາມເບິ່ງວ່າຍາວໂລດ ຂ້ອຍບໍ່ຢາກເວົ້າຂ້ອຍນະ ເລື່ອງທາງເຂົ້າບ້ານ ບ້ານບໍ່ໄດ້ກໍໜັກ ຈັກໃຫ້ເພິ່ນເບິ່ງຫຍັງອັນນີ້ ເບິ່ງ ຂ້ອຍປ່ຽນທິດກ່ອນ ເບິ່ງ ເບິ່ງເລີຍ ມາເບິ່ງທາງນີ້ກ່ອນ ນ້ຳຖ້ວມນີ້ ເບິ່ງນີ້ແຫຼະ ໃນການເດີນທາງກັບຫ້ອງນີ້ແຫຼະ ເບິ່ງບໍ່ຍາວກໍໄດ້ພີ່ນ້ອງເອີຍເນາະ ຕອນນີ້ຖ້ວມແຮງເດີພີ່ນ້ອງເອີຍເນາະ ແລ້ວກະຊິຊື້ເຂົ້າກິນກໍຍັງຍາກພີ່ນ້ອງເອີຍຕອນນີ້ເນາະ ທີ່ຈິງນະຢາກຊື້ໝີ່ໄວ້ ພໍໄດ້ຕົ້ມເນາະ ນີ້ບໍ່ ຄືໄຂ່ນຳເດີ ຕົວຈະເວົ້າໄປຊັ້ນນະເຮີ້ຍ ເອົາໄຂ່ຈັ່ງໃດລົງຊື່ ຖ້ວມເລີຍພຸ້ນນະແມ່ ຮຽບຮ້ອຍ ຖ້ວມໝົດແລ້ວພີ່ນ້ອງເອີຍ ຮຽບຮ້ອຍ ນີ້ທາງນີ້ພຸ້ນນີ້ ຈາກພາກພຸ້ນ ຖ້ວມແລ້ວເຮີ້ຍ ເຮືອນລາວທາງນັ້ນ ຮຽບຮ້ອຍ ມັນບໍ່ມີ ໄປບໍ່ລອດຄັນນີ້ ຄືວ່າງ່າຍໆນີ້ບໍ່ມີ ນີ້ເວົ້າງ່າຍ ຮຽບຮ້ອຍຄັນນີ້ ບໍ່ມີໂອກາດແມ້ຈະໄດ້ລົງໄປຮອດທາງລຸ່ມເລີຍພີ່ນ້ອງເອີຍເນາະ ແມ້ຊິລົງ ອ້າປາກລົງໄປຖ່າຍຄລິບຢູ່ລຸ່ມນີ້ບໍ່ໄດ້ເລີຍ ບໍ່ໄດ້ ບໍ່ໄດ້ ມັນໂຫດ ຮະ ຖ້ວມແລ້ວ ເປີດເບິ່ງຄັກແລ້ວທາງໜ້ານະ ຕິດແລ້ວບາດນີ້ ຮຽບຮ້ອຍບາດນີ້ ຮຽບຮ້ອຍພີ່ນ້ອງເອີຍ ໄປບໍ່ເປັນແລ້ວ ຖ້ວມແລ້ວ ນັ້ນ ໂອ້ຍ ຮຽບຮ້ອຍ ຫົວບໍ່ຂາດກໍດີແລ້ວນີ້ ແມ່ນ ປໍ ເຕັມໆເລີຍ ຂາວຈັກປາກຢູ່ ເອີຍ ພີ່ນ້ອງເອີຍ ວ່າໂຫດດີ ເປັນຫຍັງອັນນີ້ ກ້ອງທັງນັ້ນເລີຍບໍ່? ກ້ອງທັງນັ້ນເລີຍ ເມືອບໍ່ໄດ້ເດ້ ບໍ່ບຸນສາລະວັນ ເມືອບໍ່ໄດ້. ໂອ້ ມຶງແນ່ ຈົກໃຫ້ລາວເບິ່ງແນ່. ໂອ້ ພີ່ນ້ອງເອີຍ. ໂອ້ ໂຫດເກີນ. ນີ້ໆໆ ລາວມາຍັງນີ້ ໂອ້ ຕາຍໆໆ ປິດລະ ປິດລະ. ໄດ້ ຊິເມືອຊາຍແດນບໍ່? ບໍ່ຮອດຊາຍແດນ ບໍ່ຮອດໄດ້ ບໍ່ຮອດ ບໍ່ຮອດ ໄປບໍ່ໄດ້ແລ້ວ. ໂດຍ ໄປບໍ່ໄດ້ນະບໍ່? ໂອ້ ໂອ້ ໄປບໍ່ໄດ້ແລ້ວເນາະ. ຮຽບຮ້ອຍແລ້ວ. ບໍ່ໄດ້ແລ້ວລາວວ່າ. ໂອ້ ຕາຍ ຊາຍແດນຂ້າມບໍ່ໄດ້ເລີຍທາງພຸ້ນ. ໝ່ອງຂົວຂາດຫັ້ນແຫຼະ ຕາມ ແມ່ນ ໝ່ອງຂົວຂາດນະ. ໝ່ອງໃກ້ເຮືອນເຮົາຫັ້ນເດ້. ໂດຍ ອ້າຍລາວເປັນຄົນຫວຽດແລ້ວ ຊິເມືອຊາຍແດນບໍ່ລາວວ່າ. ເບິ່ງນີ້ພີ່ນ້ອງ ມັນຖ້ວມເບິດແລ້ວພີ່ນ້ອງ. ຮຽບຮ້ອຍ. ອໍ ຮຽບຮ້ອຍເນາະ. ອັນນີ້ຍັງສ່ຳໜຶ່ງເດ້ນີ້ ໝ່ອງອັນທີ່ວ່າສະພານມັນຂາດໃກ້ເຮືອນນັ້ນນະ ຍັງໜັກ. ໂອ້ຍ ທາງໝໍຍາວຢາກລົງເບິ່ງຢູ່ພີ່ນ້ອງເອີຍ ແຕ່ເບິ່ງບໍ່ໄດ້ດຽວນີ້. ໂອ້ ອັນນີ້ທາງເດີພີ່ນ້ອງເດີ. ທາງອັນນີ້ ນີ້ ເອົາ ນີ້ ໂອ້ຍ ຊິຫຼົບເດີ ຫຼົບເດີ ຜູ້ຢູ່ທາງໜ້ານັ້ນ. ໂອ້ໂຫ ພີ່ນ້ອງເອີຍ ໃຫ້ເອົາອອກອີ່ຫຍັງນະ ມັນ ມັນປຽກນ້ອງ ປຽກ ມັນຊິຊັອດກັນ ປຽກ. ໂອ້ຍ ເບິ່ງເຫັນພີ່ນ້ອງ ເບິ່ງເຫັນເຕັມຕາແດ່ຈັກບາດ. ນ້ຳຖ້ວມຕອງຊາມ ນ້ຳຖ້ວມ. ຮະ ຮຽບຮ້ອຍເລີຍນີ້ ຮຽບຮ້ອຍເນາະ. ໂອ້ ທາງນີ້ ນ້ຳຖ້ວມໂຮງແຮມພີ່ນ້ອງເອີຍ. ອ້າວ ມຸງໃຈແທ້ອັນນີ້ເຮີ້ຍ. ຍັງເຮີ້ຍ ລົກດຽວແທ້. ຮຽບຮ້ອຍ ຮຽບຮ້ອຍ. ເບິ່ງພີ່ນ້ອງທາງຫຼັງນະ ເບິ່ງປະຕູ ຕຳກັນນີ້ນີ້ ເກີດອຸບັດຕິເຫດບາດນີ້ ອຸບັດຕິເຫດບາດ. ແມ່ນ ຮຽບຮ້ອຍ. ແມ່ນບໍ່? ລົດຈັກກັບລົດ ບໍ່ແມ່ນ ລາວຈອດຖາມທາງຊື່ ຖາມທາງແລ້ວວ່າແຕກໂຄບຢູ່ນີ້ນະ. ໄດ້ບໍ່ ເຫັນບໍ່ນີ້ນະ? ລາວນັ່ງໄຫ້ຢູ່ນີ້ນະ ເບິ່ງ ເບິ່ງກັນ. ຕຳກັນບໍ່? ເຈັບເນາະລາວ. ໂອ້ຍ ລາວນັ່ງໄຫ້ບໍ່? ບໍ່ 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 ໄປ ໄປ. ບໍ່ ລາວໄຫ້. ໃນການຂັບລົດຂັບລາງເນາະ ໂດຍ ໄປມາຫາສູ່ ຄ່ອຍໄປຄ່ອຍມາເດີ ບ່າວບຸນສາລະວັນ. ເຮົາມີວຽກອະ. ໂດຍ ບ່າວບຸນ. ຄົວຢູ່ໃສນີ້ນະ? ໂດຍ ມັນວ່າແນວໃດ? ຄົວຢູ່ໃສມານ້ຳຖ້ວມ? ອໍ ຢູ່ວັງອັນຕອງຊາມນີ້ເດ້ ມັນເຕັມເບິດແຫຼະ. ເກີນໄປພີ່ນ້ອງເອີຍ. ລົດໃຫຍ່ໄປບໍ່ໄດ້ເລີຍບໍ່? ລົດໃຫຍ່ນີ້ພໍ ຫຼືວ່າເທື່ອຖາກມາຢູ່ ລົດຈັກກໍໄດ້ຢູ່ ລົດຈັກກໍເອົາລຸ້ມມາລວຍໄດ້ຢູ່. ພີ່ນ້ອງ ເຈົ້າຢູ່ໃສຕອນນີ້? ວ່າຊິເດີນທາງກັບບ້ານແລ້ວຕອນນີ້. ອໍ ໄວ້ມື້ໃໝ່ຊະເຮີ້ຍ. ບໍ່ໄດ້ດອກ ບ່າວບຸນເອີຍ. ຮະ? ເປັນມື້ໃໝ່ຊະ. ແລ້ວຊິຂ້າມຂົວນັ້ນໄດ້ຈັ່ງໃດນັ້ນນະ? ໜັກແຮງຢູ່ນີ້ໃດ. ໝ່ອງໄອ້ບໍລິສັດເປີນະ ຖ້ວມໝົດແລ້ວ. ເບິ່ງບໍ່ ເພິ່ນເອົາລົງໃນຕິກຕັອກຫັ້ນ. ບໍ່ມີສັນຍານຈັກຊ່ວງ. ແມ່ນໄດ້ລູກບໍ່ສະບາຍ. ຊິເມືອໄດ້ບໍ່ຊະ? ໄດ້ບັດ. ໂອ້ ສັນຍານບໍ່ມີຊ່ວງນີ້ ບ່າວບຸນເດ້. ທາງຍາກເດ້ເຮີ້ຍ. ມັນຖ້ວມເບິດເລີຍແຖວນີ້ນະ. ຖ້ວມເບິດເລີຍແຖວນີ້ນະ. ສັນຍານບໍ່ແຮງ. ເອົາ ພີ່ນ້ອງເອີຍ ອັນນີ້ໝ່ອງຈຸດທີ່ມັນສູງແດ່ ພີ່ນ້ອງເອີຍ. ຕຳກັນໄດ້ກິນນີ້ເນາະ. ກໍຊິເຈືອດຈຽດໃສ່ ຈຽບນ້ຳໃສ່ກັນໝົດຈ້ະ. ລາງເທື່ອກໍຢຽບນ້ຳໃສ່ກັນ. ບໍ່ມີສັນຍານເດີ ບ່າວບຸນເດີ ບໍ່ມີສັນຍານ. ລົດຄັນນີ້ໄດ້ກິນນີ້ເນາະ. ນັ້ນແຫຼະ ນີ້ປ້າຍລາວຊິຫຼຸດ. ທາງໜ້າລາວຊິຈົນຖລອກ. ຄ່ອຍໄປຄ່ອຍມາເດີ ພີ່ນ້ອງເອີຍເນາະ. ອັນຕະລາຍ ພີ່ນ້ອງເອີຍເນາະ. ມັນເກີນໄປແລ້ວ. ບໍ່ເຄີຍພໍ້ເຄີຍເຫັນຂ້ອຍກໍໄດ້. ດີເນາະ ຕົກ ໂອ້ ໂຫດເກີນ. ນ້ຳຖ້ວມເຂົ້າ ຖ້ວມເບິດເຂົ້າລາວທາງນີ້. ເຮົາລົງບໍ່ໄດ້ຄືໄດ້ນີ້ນະ. ໂອ້ຍ ລົງໄດ້ ເກັບພາບບັນຍາກາດ. ເຮີ້ຍ ລາວສອນນະ ເຮີ້ຍ. ຮະ? ເຮີ້ຍ ລາວສອນນີ້. ເອົາປາ ປາມານະຮະ. ອໍ ປາມັນດຶງເອົາບາດນີ້. ເຮີ້ຍ ແມ່ ລົງແມ່. ລົງບໍ່ໄດ້ແລ້ວຂ້ອຍ. ລົງແມ່ ຄັນຊິລົງນະ. ມຶງແນ່ ລາວບານ ລາວສອນ ລາວໂຕກນະ. ໂອ້ ພີ່ນ້ອງເອີຍ ນີ້ນະ ລາວສອນນະ ຕຶກລຸງ ລົງແມ່. ເນາະ. ໂອ້ ບໍ່ລົງ ແທ້ນີ້ ບໍ່ລົງ ບໍ່ລົງ ເຖິກ ນີ້ ລາວລັດເອົາປາເດ້ນະ. ຖາມນ້ອງນ້ອຍເພິ່ນນີ້ໄດ້ໄວ້ອີ່ຫຼ້ານີ້. ໂອ້ ປຽກເຖິກເອີຍ. ອ້າວ ແມ່ ນີ້ກະຈ້ອງເຮີ້ຍ ປາໄດ້ປູດີ ຈ້ອງເຮີ້ຍ ໄປ. ສຸດເດີມຶງນີ້ ໄລ່ເກັບປານະ. ເຮີ້ຍນະ. ເອົ້າເນາະ ເດັກນ້ອຍຢູ່ເທິງນະ. ລົງເບິ່ງປາມລາວນະ. ໂອ້ ເຂົາບໍ່ໄດ້ຫຍັງເດ້ນະ. ໄດ້ ອໍ ລາວໂຕ່ງເອົາຢູ່ນີ້ນະ. ເບິ່ງກ່ອນ ເບິ່ງຫ້ອງທາງການລາວກ່ອນ. ນັ້ນນະ ໄປລຸງໄປ. ລາວຂັນເອົາປາໄດ້ນະ ນ້ຳມັນໄຫຼ. ບໍ່ໄດ້ ຂ້ອຍບໍ່ລົງເດ້ ບໍ່ລົງເດ້. ໂອ້ ເນາະ ບໍ່ລົງເດ້. ບໍ່ລົງໄປໄດ້ຕິ? ໂອ້ ລົດລາວ ລົດໃຫຍ່ຢຽບນ້ຳໃສ່ນະ. ນີ້ ໂອ້ ເພິ່ນຂຸດຄອງໄດ້ນີ້ນະ. ເພິ່ນຂຸດຄອງໃຫ້ນ້ຳໄປໄດ້ນີ້ນະ. ຊັ້ນລະຮຽບຮ້ອຍ. ມາຫາຢູ່ເຮືອນເຮົາພຸ້ນ. ນີ້ ອັນນະ ມັນແມ່ນນີ້ນະ ໂຕນີ້ບໍ່ນີ້? ເຂົ້າໃຈຢູ່ ແຕ່ກ້ອງເຮົານີ້ແຫຼະ ເນາະ. ຊິໄຫວບໍ່? ເຫັນບໍ່ນີ້ ໂຕນີ້ເບິ່ງນີ້. ໂອ້ ເບິ່ງ ເບິ່ງປາ ເຫັນບໍ່? ໂອ້ຍ ບໍ່ໄດ້ເຮີ້ຍ. ໄດ້ບໍ່ແມ່ໃຫຍ່? ໄດ້ຢູ່ບໍ່? ໄດ້ລະວ່າ. ນີ້ ບໍ່ໄດ້ລະວ່າ. ປາຫຍັງນະ? ປາຫຍັງນະ? ປາຄໍ່ບໍ່? ຢ່າງໜ້ອຍນີ້ວ່າລຸ້ນນຳແມ່ບໍ່ນະ? ປາຄໍ່ບໍ່ອ້າຍ? ໄປ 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 ລົດເດີ ລົດເດີ ອັນຕະລາຍເດີ. ເອົາ ຖືວ່າໜັກເລີຍເດ້ພີ່ນ້ອງເອີຍ. ໃສ່ມາແຕ່ເຫິງປານໃດນີ້ນະ. ໂອ້ ໂອ້ ເທົ່ານັ້ນລະຫວ່ານແຫເຮີ້ຍ. ໃຊ່ ເອົ້າ ມີແຫ ເຂົາຈະຫາກເຫັນບໍ່ນະ? ເອົາລະຫວ່ານແຫຕາມຖະໜົນ. ໃຜເຄີຍເຫັນຕິ? ໃຜເຄີຍເຫັນນະ? ນີ້ ທາງນີ້ກໍຍໍຈະລຸງວາບໆຢູ່ນີ້. ເຫັນບໍ່ນີ້? ໂອ້ ຄັກແທ້ເອີຍນີ້. ເບິ່ງນີ້. ໂອ້ ຄັກ. ໄດ້ບໍ່ ໄດ້ບໍ່? ບໍ່ໄດ້ ບໍ່ໄດ້ຊ້ຳ. ບໍ່ໝານບໍ່? ບໍ່ໝານເລີຍ. ບໍ່ໝານຊ້ຳລາວ. ມັນບໍ່ໝານແລ້ວ ຢູ່ເທິງຖະໜົນ ເນາະ. ທາງນີ້ຕິ ຕ້ອງລົງຄືລາວນີ້ ນີ້ ນີ້ ໃສ່ມອງແລ້ວບໍ່? ໃສ່ມອງນີ້. ຜູ້ຍິງນະເນາະ. ຜູ້ຍິງທາງໜ້າ. ໂອ້ ໄປແມ່ ອາຍເດ້ຊຸເຈົ້າອະ. ນ້ຳຈົນພຽງອັນຂີ້ແຮ່ເນາະ. ອັນໄປນະບໍ່ໄດ້ຢ້ານດອກ ຢ້ານໂທລະສັບປຽກວ່າບຸນ. ຂ້ອຍນະ ມີຫ້າງຄັບ. ໂອ້ຍ ຖ້ວມເບິດເຂົ້ານີ້ນະ. ແມ່ຫ້າງຂ້ອຍແມ່ໝ້າຍນີ້. ຕາຍ ຜົວຕາຍປະບໍ່? ຜົວຕາຍປະ. ຜູ້ໜຶ່ງຜົວປະ ຜູ້ໜຶ່ງຜົວຕາຍບໍ່? ຄັກແນ່ດີເນາະ. ເອົາ ບໍ່ມີຫຍັງໃດເດີ ຄລິບນີ້ເດີ ຖືວ່າໄດ້ແຈ້ງ FC ນຳເນາະ ບ່າວຍາວເນາະ. ແມ່ນ. ຖືວ່າໄດ້ລົງຄລິບລົງຫຍັງກະນີ້ແຫຼະ ພີ່ນ້ອງເອີຍ ໄປໃສບໍ່ໄດ້ ຕົກແຮງເນາະ. ໄປໃສບໍ່ໄດ້ ພີ່ນ້ອງເອີຍເນາະ. ມີແຕ່ຢູ່ໄດ້ແຕ່ລົດເບິດມື້ມື້ນີ້ ເບິດມື້ ເບິດນີ້ ຢູ່ແຕ່ໃນລົດນີ້ແຫຼະ. ເຂົ້າເຮືອນແລ້ວພີ່ນ້ອງເອີຍ ແລະ ແຕ່ເພິ່ນເວົ້າວ່າບິດ ເພິ່ນເວົ້າວ່າບິດວັນທີ 10 ແຫຼະ. ຂ້ອຍຢ້ານມື້ອື່ນນີ້ຍັງຄືເກົ່າ ມື້ອື່ນ ພີ່ນ້ອງເອີຍ. ໄປກໍໄປກັນແຫຼະ ຂ້ອຍກໍຢູ່ຊະ ເນາະ. ໄປ ກັນຖືວ່າຄລິບນີ້ແຈ້ງ FC ນຳເລີຍເນາະ. ໂອ້ຍ ໄປໆ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໄປ ໄປ.